ເຊິ່ງໄດ້ມີຍິງສອງຄົນໄດ້ຂັບຂີ່ລົດຈັກ ແລ້ວເກີດອຸບັດຕິເຫດລົ້ມເອງ ເສຍຊີວິດໜຶ່ງຄົນ ອາຍຸ 21 ປີ ຢູ່ບ້ານດອນກອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຊິ່ງຖືກກະທົບຫົວ ແຂນຫັກຊ້າຍ ນຳສົ່ງໂຮງໝໍແລ້ວເສຍຊີວິດ. ຕາມການລາຍງານຂອງມູນນິທິຊ່ວຍເຫຼືອຜູ້ດ້ອຍໂອກາດໃຫ້ຮູ້ວ່າ ໃນວັນທີ 2 ມິຖຸນາ 2025 ເວລາ 17 ໂມງ 12 ນາທີ ທາງໜ່ວຍກູ້ໄພມູນນິທິຊ່ວຍເຫຼືອຜູ້ດ້ອຍໂອກາດ ໄດ້ຮັບແຈ້ງເຫດຈາກປະຊາຊົນ ຜ່ານເບີສຸກເສີນວ່າ ໄດ້ເກີດເຫດລົດຈັກລົ້ມເອງ, ຈຸດເກີດເຫດແມ່ນ ຂົວບ້ານເມືອງນ້ອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເມື່ອໜ່ວຍກູ້ໄພໄປຮອດ ພົບເຫັນຜູ້ບາດເຈັບສອງຄົນ ເປັນເພດຍິງທັງສອງ, ເຊິ່ງເຫດການດັ່ງກ່າວ ເຮັດໃຫ້ມີຜູ້ເສຍຊີວິດ ຊື່ນາງຕຸກຕິກ ອາຍຸ 21 ປີ ບ້ານດອນກອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ອາການເບື້ອງຕົ້ນກະທົບຫົວ ແຂນຫັກຊ້າຍ ນຳສົ່ງໂຮງໝໍເສຍຊີວິດ ແລະ ຜູ້ທີສອງຊື່ໂຢອີ ອາຍຸ 21 ປີ ພັກເຊົາຢູ່ເມືອງສີສັດຕະນາກ. ອາການເບື້ອງຕົ້ນຂາຫັກຊ້າຍ ໜ້າຜາກເປີດໃຫຍ່. ດັ່ງນັ້ນ, ທາງໜ່ວຍກູ້ໄພມູນນິທິຊ່ວຍເຫຼືອຜູ້ດ້ອຍໂອກາດ ຈຶ່ງໄດ້ປະຖົມພະຍາບານເບື້ອງຕົ້ນ ແລ້ວນຳສົ່ງໂຮງໝໍມິດຕະພາບ 150 ຕຽງ ແລະ ປອດໄພດີ. ສະແດງຄວາມເສຍໃຈກັບຄອບຄົວຜູ້ບາດເຈັບ ແລະ ເສຍຊີວິດດ້ວຍ. ພົບເຫັນເຫດການເຈັບປ່ວຍສຸກເສີນ ແລະ ອຸບັດຕິເຫດ ໂທ 020 2277 5959 ບໍລິການຟຣີຕະຫຼອດ 24 ຊົ່ວໂມງ.